ະບາຍດີພີ່ນ້ອງ, ມື້ນີ້ກໍພາພີ່ນ້ອງມາເຮັດຂັນເງິນພີ່ນ້ອງ, ຂັນເງິນຂັນຄຳ. ພີ່ນ້ອງເຄີຍເຮັດບໍ່ນີ້ນະ? ນີ້ແມ່ບ້ານຂ້ອຍເຮັດນີ້ ງາມບໍ່ພີ່ນ້ອງ? ເຮັດຂັນເງິນຂັນຄຳໄປສູ່ຂໍ ໄປສູ່ຂໍບ່າວສາວ, ຜູ້ໃດຊິເອົາລູກເອົາເມຍກໍເຮັດອັນນີ້ໄປແຫຼະ. ອັນນີ້ມັນໃສ່ເງິນໃສ່ຄຳພີ່ນ້ອງ. ອັນເຮັດນີ້ກໍບໍ່ແມ່ນເຮັດງ່າຍໆໄດ໋ພີ່ນ້ອງເອີຍ, ຄັນບໍ່ເປັນກໍເຮັດບໍ່ເປັນນະ, ຄັນບໍ່ມີຈິດໃຈຮັກມັກນີ້ນະ. ອັນນີ້ກໍໃບຕອງກ້ວຍນີ້ມາພັບເປັນກີບເປັນກີບນີ້ແບບງາມໆເລີຍພີ່ນ້ອງ. ເພື່ອຊິໄດ້ນີ້ກໍ ໂອ້ຍ ເຮັດໝົດມືເລີຍພີ່ນ້ອງເອີຍ. ຊຸດໜຶ່ງມັນຈະມີສາມອັນນະພີ່ນ້ອງເດີ. ອັນໜຶ່ງກໍມີຂັນເງິນ, ອັນສອງກໍມີຂັນໝາກຂັນພູ, ອັນສາມມາກໍມີຂັນຄຳນີ້. ມີຂັນຄຳພ້ອມເດ້ພີ່ນ້ອງ. ດຽວຈະໃຫ້ເບິ່ງຂັນໝາກຂັນພູ. ນີ້ ອັນນີ້ແມ່ນຂັນໝາກພີ່ນ້ອງ, ໂຕນີ້ແມ່ນຂັນໝາກ. ອັນນີ້ໃສ່ຂັນຄຳນີ້ ເອົາກັບຄຳແປະໃສ່ນີ້ ເອົາຜ້າປົກ. ອັນນີ້ກໍຂັນໝາກ ເວລາໄປສູ່ຂໍກໍເອົາຍົກຂັນນີ້ໄປ, ເຖົ້າແກ່ເພິ່ນກໍຄ້ຽວໝາກນີ້ ມີຂັນໝາກພ້ອມນີ້ນະ, ມີກອກຢາ ມີຂັນຫ້າ ມີພູພ້ອມພີ່ນ້ອງ. ນີ້ເດ້ ຮີດຄອງປະເພນີ ສວຍງາມພີ່ນ້ອງ. ຜູ້ໃດສົນໃຈສັ່ງໄດ້ເດີພີ່ນ້ອງເດີ. ອັນນີ້ຂັນເງິນ ນີ້ກຳລັງຊິແລ້ວແລ້ວພີ່ນ້ອງ. ນີ້ເອົາເງິນມາໃສ່ ເງິນຄ່າດອງຫັ້ນແຫຼະ, ເອົາເງິນມາວາງນີ້ປຶບ ເອົາຜ້າປົກມ້ຽນ. ນີ້ຊິແລ້ວແລ້ວພີ່ນ້ອງ ຊິແລ້ວແລ້ວ. ແລ້ວ. ຜູ້ໃດຕ້ອງການສັ່ງໄດ້ເດີພີ່ນ້ອງເດີ, ທັກມາທາງຢູທູບກໍໄດ້ ທາງເຟສບຸກກໍໄດ້. ແມ່ບ້ານກໍເຮັດໝົດມື້ນີ້ ໄດ້ສາມອັນ. ຊຸດມັນກໍມີພາຂວັນນຳເດ້ພີ່ນ້ອງ, ມີພາຂວັນ. ມື້ອື່ນ ຕື່ນເຊົ້າໄປສົ່ງເຂົາ, ມື້ແລງນີ້ຊິເໜັບພາຂວັນໃຫ້ເຂົາ. ເອົາ ຄລິບນີ້ສ່ຳນີ້ກ່ອນພີ່ນ້ອງ.